ໄມ້ຄືພອຍເນາະ. ກັບກັນແຮງເລີຍເນາະ. ເພິ່ນຕີໄວ້ຕອກຕະປູຈັ່ງໄດ້. ນີ້ເຮັດກິນຫຍັງເນາະ ໃຫ້ຊ່າງມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ນີ້ໃສ່ໜໍ່ໄມ້ອັນນີ້ບໍ່? ເບິ່ງ ໄປຫາຕອນໃດໜໍ່ໄມ້ນີ້ຮະ? ໄປຫາມື້ເຊົ້ານີ້ແຫຼະ. ໂອ້ ໄປຫາເຫັດແລ້ວກໍເລີຍໄປຫາໜໍ່ໄມ້ເລີຍ. ໂອ້ ໄປຫາເຫັດ ໄປຫາໜໍ່ໄມ້ເລີຍວ່າຊັ້ນ. ໂດຍ. ໂອ້ ໄດ້ເຫັດຫຍັງເກາະ? ນີ້ເຫັດ. ໃສໆ ເຫັດພຽງ ເຫັດຂາວ ແລ້ວກໍເຫັດດິນ ເຫັດ. ໂອ້ ເຫັດເຜິ້ງ. ເຫັດດິນບໍ່ນີ້? ແມ່ນ. ນີ້ພີ່ນ້ອງ ໄດ້ແລ້ວ ໄດ້ເຫັດ. ໂອ້ ພີ່ນ້ອງເອີຍ ເປີດພາບມາຕອນນີ້ ປໍໂຕ ມີຫຼັງຄາແລ້ວພີ່ນ້ອງເນາະ. ຊ່າງກໍມີຫຼັງຄາແລ້ວພີ່ນ້ອງເອີຍ. ໂອ້ ເດີ ໂອ້ ກະດຽວຊ່າງບໍ່ແດດຊະດອກ ຊ່າງກະແດດຢູ່ຊະເນາະ. ປາດເສົາໄວ້ລາວວ່າ. ໂອ້ ມັນກຸ້ມໄປແລ້ວເນາະ ຄັກຫຼາຍ ຄັກຫຼາຍ. ອໍ ບັດມາຄົບທີມງານແລ້ວບໍ່ບາດນີ້? ໂອ້ ສະບາຍດີເດີຊ່າງເດີ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ປາໂທ້ ພີ່ນ້ອງເອີຍ ມາຕັດເສົາບາດນີ້ເນາະ. ຕອນນີ້ກໍເປັນເວລາຢູ່ 11 ໂມງ 54 ພີ່ນ້ອງເນາະ ໃກ້ຊິພັກທ່ຽງແລ້ວ. ແຕ່ວ່າຕັດອັນນີ້ໃຫ້ມັນແລ້ວກ່ອນບໍ່ ຫຼືວ່າຈັ່ງໃດ ພັກແລ້ວບໍ່ ຫຼືຈັ່ງໃດ? ກໍແລ້ວແຕ່ໃຫ້ຄົບຍັງຊາວດຽວແລ້ວ ມີແຕ່ຈະນັ້ນ. ໂດຍ ໂດຍ. ຕອນເຊົ້າມີແຕ່ຊິປະກອບ. ມື້ນີ້ເຮັດອັນນີ້ ແມ່ນ ປາດໃຫ້ມັນແລ້ວ ແລ້ວກໍມື້ອື່ນປະກອບເນາະ. ແມ່ນ. ໂອເຄ ຊິກົບໄມ້ໃຫ້ແລ້ວ ແລ້ວກົບທີ່ຈຳນວນທີ່ປະກອບໄວ້ ແລ້ວກໍ ໂອ້ ຊິກົບນຳຫຼັງ. ອໍໆ ກໍແນວອື່ນນະ. ອັນນີ້ໄມ້ນີ້ແລ້ວບໍ່ ຫຼືຍັງໄມ້ນີ້? ຍັງ ຍັງຢູ່ເນາະ. ມື້ເຊົ້ານີ້ກົບຕົວໃດ ກົບຕົວພຸ້ນບໍ່? ໂອ້ ຕົວພຸ້ນ ຕົວທີ່ເອົາໄວ້ພີ່ນ້ອງເນາະ. ແບບວ່າກົບທີ່ປະກອບໄວ້ ທີ່ມັນແລ້ວໄວ້ ທີ່ເຮົາໄດ້ຍໍໄວ້ຫັ້ນນະ. ອໍໆ ຊັ້ນກ່ອນ. ນີ້ກໍຫາມື້ຫາຍາມໄວ້ເນາະ ແມ່ນແຫຼະ ຍໍຂຶ້ນ ເພື່ອຖ້າມື້ຖ້າຍາມ ແລ້ວກໍເພື່ອເສົາ ຕີນເສົາມາ ເຮົາກໍແລ້ວກົບແນວອື່ນອີກ. ແມ່ນໆໆ ເພື່ອຕີນເສົາ ເຮົາປະກອບໄວ້ ມັນຈຶ່ງດີ. ແມ່ນໆ ເພື່ອຕີນເສົາມາຮອດເນາະ. ແມ່ນ. ຕອນນີ້ໄດ້ຈັກເສັ້ນແລ້ວ ໄມ້ທີ່ກົບນະ? ປະມານ ບໍ່ໄດ້ນັບ ປະຢາມັນເນາະ. ເຈັດເສັ້ນ. ເຈັດເສັ້ນເນາະ. ແມ່ນ ໂອເຄ ເສົານີ້ກົບແລ້ວຮຽບຮ້ອຍເນາະ. ຍັງເສົາດຽວ. ຍັງເສົາດຽວບໍ່? ແມ່ນ. ໂອ້ ເບິດເສົາແລ້ວກໍອາທິດ ພີ່ນ້ອງ ບາດນີ້ ເລີ່ມອາທິດຕໍ່ບາດນີ້ນະ. ບາດນີ້ກໍເອົາຫຍັງສັບ ບາດນີ້ເອົາອັນ ຂວານ ຂວານເນາະ. ແມ່ນ. ເຄື່ອງມືຄົບເນາະ ຊ່າງເຮົາບໍ່? ຄົບບໍ່ ຫຼືບໍ່ຄົບ? ວ່າຄົບແນ່ລະ. ກໍບໍ່ຄົບແລ້ວກໍເລີກບາດນີ້ ກໍບໍ່ຄົບແລ້ວກໍໄດ້ເລີກແລ້ວບາດນີ້ເນາະ. ໂອເຄ ໂອເຄ ມີແຕ່ຂວານນັ້ນກ່ອນວ່າ ມີ ຄັກເນາະ. ໂອ້ ມີຫຼັງຄາມຸງໄວ້ ບໍ່ຕ້ອງໃຊ້ສັງກະສີ ໃຊ້ກັນແດດ ພີ່ນ້ອງເອີຍ. ກໍມີຜ້າບັດກໍດີໄປໜ້ອຍໜຶ່ງເນາະ. ແມ່ນ. ຄືອັນທີ່ເພິ່ນມາສົ່ງເສົາແຫຼະ ທີ່ວ່າເພິ່ນເວົ້າວ່າບໍ່ໃຫ້ປົກໄວ້ ເພິ່ນວ່າເນາະ ໃຫ້ຕາກແດດ ໄມ້ເອົາມາ ມັນເປັນໂມກ ເປັນໂມກອີ່ຫຼີບໍ່? ເປັນໂມກ ເປັນໂມກ ວ່າມັນຈະກົດໄດ້ຄັນເຮົາບໍ່ກົດ. ແຕ່ຫັ້ນຍັງກົດເດ້. ໂດຍ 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 ນີ້ແຫຼະ ພີ່ນ້ອງເນາະ ສາເຫດ ກົດແທ້ ມັນຖືກໄມ້ຫຍັງ ໄມ້ແດງແຮງຄົດໄວຂະໜາດ. ອັນນີ້ເປັນໄມ້ຫຍັງເນາະ? ອັນນີ້ຂ້ອຍກໍບໍ່ຮູ້ຄືກັນ. ໄມ້ຫຍັງ? ມີຫຼາຍຢ່າງ. ມີຫຼາຍໄມ້ເນາະ. ມີຫຼາຍໄມ້. ເຮົາບໍ່ເຫັນກາບມັນບໍ່ຮູ້ເນາະ. ເຫັນແຕ່ເນື້ອມັນລະບໍ່ຈັກເນາະ. ແມ່ນ. ບໍ່ເຫັນກາບມັນນະ ເປັນຈັ່ງຊີ້ພີ່ນ້ອງ. ໄມ້ຫຍັງ ເປັນຫຍັງ? ເປັນຫຍັງດອກເນາະ ເພາະວ່າມັນຫັກມັນດອກ. ເຮົາບໍ່ຮູ້ຈັກ ບໍ່ຮູ້ບໍ່ຈັກໄວ້ກໍແລ້ວ. ມັນຖືກແດດຖືກຝົນນັ້ນແຫຼະ ທີ່ວ່າມັນຫັກໄວຫັ້ນເນາະ. ຖ້າວ່າໄມ້ ເລື່ອງເຮືອນມັນວ່າເປັນເຮົາປູແປ້ນ. ໂອ້ ແນວນັ້ນບໍ່? ແມ່ນ. ເອີ. ປູແປ້ນສອງມາ ເຮົາຕັດເສົາ. ປູແປ້ນ. ຂ້ອຍເຮັດເຮືອນເອງ ມັນມີແຕ່ຊື້ເຮືອນເກົ່າເຂົາເຈົ້າ. ເຂົາເຈົ້າຊື້ເຮືອນເກົ່າຊະບໍ່? ແມ່ນ. ແລ້ວມັນເປັນຫຍັງບັນຫາຄື? ແລ້ວບັນຫາມັນມີບັນຫາຕະຫຼອດ. ເອີ. ຫາເງິນຫາຄຳກໍບໍ່ພໍໄດ້. ເອີ. ຕັດແຖວນີ້ເນາະ ຕັດເຮືອນຫຼັງໃດ ລົດວິໂກ້ຈະຄູ່ຄັນ. ຖາມຈຸນີ້ເນາະ. ລົດວິໂກ້ຄູ່ຄັນຫຍັງວະ. ເອີ. ໂອ້ ບັດເຮືອນເອງຫາຊື້ເຮືອນເກົ່າແລ້ວ. ອໍ ຢ່າມັນ ຢ່າມັນ ໄປເລື້ອຍໆ ໄປເລື້ອຍໆ. ໄດ້ຫຼັງຄາໃຫຍ່ພີ່ນ້ອງເອີຍເນາະ. ບໍ່ແດດພີ່ນ້ອງເອີຍ ດີແລ້ວມີຜ້າບັດ. ຖ້າບໍ່ມີຜ້າບັດນີ້ ປາດໂທ້ ແດດບໍ່ເວົ້າແລ້ວນີ້ ໄໝ້ຫົວໄໝ້ຫາງ. ໂອ້ ປົກກະຕິນີ້ໄປແຕ່ສາມຄົນນີ້ບໍ່ ໄປເຮັດ? ແມ່ນ. ສອງຄົນກັນຍາກອີກ ບັດນີ້ສອງຄົນຂຶ້ນເທິງຢູ່ລຸ່ມ. ມັນກະສີ່ຄົນ ສີ່ຄົນ ງົບໜ້ອຍ. ງົບໜ້ອຍແດ່. ງົບໜ້ອຍແດ່ເນາະ. ແມ່ນ ເງິນ 130,000. ແມ່ນ ເງິນ 130,000 ຄືວ່າ ລ້ານ 30,000 ນະ ບໍ່ຮອດອີ່ຫຍັງ ຊື້ຫຍັງບໍ່ໄດ້ຊະນະ ວ່າຊະ. ແຕ່ວ່າແຄ່ຫຼິ້ນໆ ແຄ່ອັນນັ້ນນະ. ຄິດວ່າເກີບນີ້ ເກີບແມ່ນວ່າ ເກີບແມ່ນວ່າຊິ ອັນນັ້ນ 300,000 ແລ້ວນີ້ນະ. ເອີ ບາງອັນ 40,000. ແມ່ນ ແຕ່ກີ້ ສີ່ຫ້າສິບພັນ. ສີ່ຫ້າສິບພັນ ນີ້ແຫຼະ ນີ້ກໍ 300,000 ປາຍແລ້ວ 400,000 ແລ້ວນີ້. ອັນນີ້ 250,000 ນີ້ ນະ ຄິດວ່າ ເຮົາເກືອບຖືກ ເກືອບຖືກ ເຮົາເດົາພີ່ນ້ອງເອີຍ ກິນນີ້ ເງິນລ້ານໜຶ່ງຈະໄດ້ຫຍັງ? ຊຸມເທື່ອ 500,000 ແລ້ວເນາະ. ແມ່ນ ເກືອບຊິຊື້ 250,000. ນີ້ກົບນີ້ ແຕ່ເກົ່ານີ້ 350,000 ດຽວນີ້ລ້ານປາຍແລ້ວນີ້. ເອີ. ລ້ານຫ້າບໍ່? ແມ່ນ. ນີ້ 300,000. ແມ່ນແຫຼະ ແມ່ນແຫຼະ ເງິນ ຄູ່ມື້ນີ້ຖາມດູ ລ້ານປາຍ. ລ້ານຫ້າບໍ່? ເຄື່ອງລ້ານຫ້າໝົດແລ້ວນະ ບໍ່ມີຫຍັງລະ. ແຕ່ວ່າແຕ່ລະຂ້ອຍເຮັດເອື້ອນນັ້ນເດ້ ສອງໜ່ວຍລົດສະປີດນະ. ລ່າສຸດນີ້ເຮັດເຮືອນ ເຮືອນຢູ່ໃນໃສລ່າສຸດນີ້ແລ້ວນີ້? ເຮັດຢູ່ ແຖວນີ້ລະ. ແຖວນີ້ບໍ່? ແມ່ນ. ເອີ. ແຖວແຄມທາງນີ້ມີແຕ່ເພິ່ນແຫຼະ. ແຄມທາງມີພວກເຮືອນໃຫຍ່ໆ. ເຮືອນໃຫຍ່. ທີ່ນີ້ຈາກ ນີ້ຈາກຈຸດສຸມຮອດບ້ານໃໝ່ນະ ສະແລ ແມ່ນໝົດ ມີແຕ່ເພິ່ນເຮັດ ແຕ່ກ່ອນບໍ່ມີຄົນສ້າງນີ້. ບໍ່ມີເນາະ ແຖວບ້ານນີ້ເນາະ ມີແຕ່ເຈົ້າ. ມີແຕ່ວ່າເຂົາບໍ່ຈ້າງ. ມີແຕ່ຮຽນນຳ. ໂອ້. ວ່າມີແຕ່ເຂົາບໍ່ຈ້າງ ບໍ່ໄຫວ. ໂອ້ ກໍວ່າພວກສ້າງແລ້ວມັນບໍ່ໄຫວ. ສ້າງແບບວ່າ ແມ່ນເວົ້ານັ້ນຄືຍ້ອງຕົວເອງເນາະ ວ່າເຂົາຫຼັງໜຶ່ງ ຂ້ອຍສອງຫຼັງ. ໂອ້ ແບບນັ້ນບໍ່? ໄວນີ້ ໝາຍຄວາມວ່າໄວບໍ່? ໄວ ແບບວ່າເຮົາເຮັດຕາມຖືກແມ່ນນີ້ແຫຼະນີ້. ໂອ້. ບາງຄົນ ໂອ້ຍ ກົບແລ້ວກ່ອນຈຶ່ງຕັດນະ. ເຮົາກໍວ່າເຮັດນຳ ເຮັດກົບເສົາ ເຮົາກໍຕັດ ຕັດນຳເນາະ ຕົວໃດພໍປະກອບ ເຮົາກໍປະກອບບັດນີ້. ປະກອບແລ້ວ ແບບເຮັດຖືກຕາມສູດມັນນີ້ບໍ່? ເຮັດຕາມສູດ. ແບບເຂົາເຮັດແບບວ່າກົບແລ້ວຈັ່ງປະກອບ ມັນກໍຈັ່ງຕັດ. ເວົ້າງ່າຍໆນີ້ ຊ່າງນະມີຢູ່ ແຕ່ໃຜກໍຢາກໄດ້ເຈົ້າໄປເຮັດບໍ່ ຫຼືແນວໃດ? ແນວນັ້ນແຫຼະ. ໂອ້ ແນວນັ້ນບໍ່? ໂອ້ ເອົາ ຕາມນັ້ນຊະ ໂອເຄ ຈັດໄປ ຈັດໄປຈ້ະ. ຊ່າງບໍ່ໄດ້ອຶດ ແຕ່ວ່າເຂົາຢາກໄດ້ເຈົ້າ. ເອີ ໄດ້ຊ່າງຜູ້ນີ້ວ່ອງໄວ. ໂອ້ ເພິ່ນໄວເນາະ. ເຮັດຕາມມັນສູດນັ້ນເນາະ. ເຮັດຕາມສູດແລ້ວໄວເນາະ. ແມ່ນລະ. ຄືວ່າ ແລ້ວເຮົາເຮັດຕົວປະກອບກ່ອນເນາະ. ຕົວໃດທີ່ເຮົາ ຄັນວ່າເຮົາໄດ້ຍໍແລ້ວ ແຕ່ວ່າມັນກໍງ່າຍ. ເອົາ ພິສູດເບິ່ງ ພິສູດເບິ່ງພີ່ນ້ອງເອີຍເນາະ. ເອີ ກໍຖ້າເບິ່ງ ຄັນໄດ້ຍໍແລ້ວກໍຄືວ່າລະ ນີ້ເພິ່ນຖ້າຍໍກົບແລ້ວແລ້ວນີ້. ແມ່ນໆໆ ເອົາ ພີ່ນ້ອງຕິດຕາມໄປນຳກັນເນາະ ພີ່ນ້ອງ ວ່າຊ່າງເຮົາຊິສ່ຳໃດພີ່ນ້ອງເນາະ. ຊ່າງເຮົາຊິຄັກສ່ຳໃດ ແບບໃດເນາະ ກໍລອງເບິ່ງນຳກັນພີ່ນ້ອງເອີຍ. ຂີ້ເລື່ອຍນີ້ບໍ່ຟ້າວຖິ້ມ ຂີ້ເລື່ອຍນີ້ມີປະໂຫຍດຫຼາຍເດ້. ແມ່ນ. ເຮັດປະໂຫຍດໄດ້ຫຼາຍ. ໃສ່ໝາກພ້າວຫຍັງກໍ ໃສ່ໄດ້ຫຼາຍປະໂຫຍດ. ຫຼາຍປະໂຫຍດ. ມີແຕ່ກອງໄວ້ ກອງໄວ້ ມີດອກແນວເຮັດໄປແລ້ວ ບໍ່ພໍຈູດຖິ້ມ. ອັນນີ້ເຮົາກໍບໍ່ໄດ້ເນາະ ກົບໄມ້ນີ້ແລ້ວ ກົບເສົາແລ້ວ ບືນກໍປະກອບ. ປະກອບແລ້ວເຮົາກໍກົບສ່ຳນີ້ອີກ ຖ້າຕີນເສົາ. ຖ້າຕີນເສົາເນາະ ຖ້າເພິ່ນສ້າງ ມີແຕ່ເຮົາ ແລ້ວກໍເຮົາກົບໄວ້ພວກກໍສອກກໍຊອງໄວ້ ຍໍແລ້ວກໍເອົາແລ້ວຈຶ່ງກົບໃສ່ ກົບໃສ່ໂລດ. ຜູ້ກົບ ກົບທາງລຸ່ມ ແລ້ວກໍຍົກໄປນຳ ຜູ້ໃສ່ກໍໃສ່. ໂອ້ ໃສ່ກໍໃສ່. ມັນຈັ່ງ ມັນຈັ່ງໄວເນາະ. ແມ່ນ ບໍ່ແມ່ນເຮົາເຮັດລາຍວັນເນາະ. ຄັນວ່າເຮັດລາຍວັນມັນແນວໜຶ່ງ. ກະດີປານໜຶ່ງໄດ້ເຮັດນະ ແບບອັນເຮັດບັດແລ້ວສຳເລັດງານຈັ່ງນັ້ນ ເພາະວ່າເງິນເຮົາຊິເບິດກ່ອນເນາະ. ແມ່ນ. ຖ້າເຮົາເບີກໄປກ່ອນນີ້ ເງິນກ່ອນມັນກໍຢາກ ແມ່ນແຫຼະ. ມັນຢາກເມື່ອຍເດ້ ໃນຈິດໃນໃຈນີ້. ບໍ່ ນີ້ກໍແມ່ນວ່າ ເຮົາເຫັນວ່າເບີກກໍເບີກນ້ຳມັນ ບໍ່ຈຳເປັນ ແນວຈຳເປັນອັນນັ້ນລະໄດ້ ແຕ່ວ່າເຮົາແບບວ່າ ເຮົາບໍ່ຈຳເປັນ ເຮົາກໍບໍ່ໄດ້ເບີກຫັ້ນນະ. ຖ້າເບີກໄປກ່ອນມັນຍາກ. 10 ມື້ 20 ມື້ເຮັດງານເທື່ອໜຶ່ງເນາະ ເຮັດກໍແມ່ນເຮັດແບບນີ້ດອກເນາະ ເຮັດບ່ອນສີ່ຫ້າແສນເທື່ອລ້ານ ດຽວໃຊ້ຈ່າຍຄູ່ມື້ ດອງຄູ່ມື້ ບຸນ ມັນຕ້ອງໃຊ້ຈ່າຍ ຄືວ່າ ຫຼາຍນະ ງົບປະມານ ບໍ່ພິກແປ້ງນົວບໍ່ໄດ້ໄລ່ໄດ້ນະ ບໍ່ພິກແປ້ງນົວບໍ່ໄດ້ຢ້ານເລີຍ. ຊ່ວງດອງກໍເນາະ ຊ່ວງເປັນດອງເປັນງານ ຫຼາຍຢ່າງຫຼາຍແນວນະ. ດອງໃນມື້ໜຶ່ງສີ່ຫ້າຄົນ ສີ່ຫ້າບ່ອນ ບໍ່ໄຫວເລີຍເນາະ. ໃສ່ຊອງເປົ່າເທົ່ານັ້ນແຫຼະ. ໃສ່ ວ່າລ້ຽງໄກ່ ຖ້າໄກ່ໃຫຍ່ ປໍດ ພໍແຮງ ແທ້ເລີຍ. ຊິໃສ່ 10,000 ກີບກໍບໍ່ຄືບາດນີ້ເນາະ. ແມ່ນແຫຼະ 20 ພັນຍັງບໍ່ຢາກກ້າ ບໍ່ກ້າແຫຼະ ຄູ່ມື້ນີ້ລະດັບແສນ ຫຼັກແສນຂຶ້ນໄປ. ແມ່ນແຫຼະ 50 ສູງສຸດ 30 40 ຍັງວ່າໄຄ. ແມ່ນແຫຼະ ຄືນີ້ເປັນຊ່າງເນາະ ຄັນວ່າໃກ້ໆກໍ 50 ຍັງວ່າໄຄແດ່. 50 ໄດ້ຢູ່. ໄປກໍເອົາຊ່າງວ່າຊິໃສ່ 20 ພັນ ໂອ້ ສ່ຳພາລະກຳລັງເຮົາມີຫັ້ນແຫຼະ. ເຮົາບໍ່ມີ ເຮົາກໍໃສ່ສ່ຳເຮົາບໍ່ມີ ກໍຂຽນໃສ່ຊອງວ່າມື້ນີ້ເຮົາບໍ່ມີເງິນ ຂຽນໃສ່ຊອງວ່າມື້ນີ້ເບິດເງິນເດີ ໃສ່ສ່ຳນີ້ ຄັກຢູ່ດອກແບບນີ້ເນາະ. ປະລະບ່ອນ ນີ້ແຫຼະ ຫຼາຍບ່ອນ ມີຫຍັງເນາະ ບໍ່ໄດ້ຄັນຊອກວຽກ ຄັນຊອກວຽກກໍພໍໄດ້ຢູ່. ແມ່ນ ມີແຕ່ເມືອເດືອນລະກໍໄດ້ແລ້ວນີ້ກໍ ໂອ້ ເງິນໝົດຈຶ່ງໄປຫາອີກ. ມີແຕ່ໄປຫາເມືອງ ຢູ່ເມືອງບໍ່ໄດ້ອຶດງານ. ຢູ່ເມືອງບໍ່ອຶດດອກ. ເຮັດ ຊອກການຮັບເໝົາເອົາ. ເງິນໝົດ ເງິນໝົດຢູ່ໃນກໍຫາອີກ. ບໍ່ໄດ້ຕໍ່ເນື່ອງ. ແມ່ນ ບໍ່ມີແນວເຮັດ ແຕ່ວ່າຫາຄູ່ມື້ ມັນມີແນວເຮັດ ງານ ຄັນວ່າໄດ້ເຂົ້າຊຸມໃນງານບໍ່ຂາດ. ບໍ່ແນ່ໜຶ່ງແນ່ໜຶ່ງເນາະ. ແມ່ນແຫຼະ ແມ່ນແຫຼະ ເຂົ້າຈຸດຊຸມ ໄປໄດ້ນ້ຳກ້ອນມີຢູ່ບໍ່? ມີ. ໂອເຄ ດຽວຂ້ອຍຊື້ນ້ຳແຂງ ຖ້າບໍ່ມີນ້ຳກ້ອນ ບໍ່ມີນ້ຳກ້ອນກໍຊື້ນ້ຳແຂງກິນເນາະ. ເປັນຈັ່ງໃດເບິ່ງ? ໂອ້ ຍັງຢູ່ ຍັງໄດ້ຢູ່. ໂອເຄ ຍັງບໍ່ເປື່ອຍຢູ່. ກິນເຢັນຫຼາຍກໍເຈັບແຂ້ວເນາະ. ແມ່ນ. ໂອ້ຍ ປວດຮອດສະໝອງ ກິນເຢັນຫຼາຍ ກິນພໍດີ ເຮັດງານຕາກແດດມັນກະທົບ. ແມ່ນໆ ແມ່ນແຫຼະ ກິນຫຼາຍກໍບໍ່ດີ ກິນເບົາໆໜ້ອຍ ເບົາໆ ແມ່ນແຫຼະ ແມ່ນແຫຼະ. ກິນນ້ຳກ້ອນບໍ່ໄດ້ ກິນນ້ຳແຂງເນາະ. ໂອ້ ມືດມາເລີຍ. ຜູ້ໃດໄດ້ເຮັດແດ່ ຜູ້ໃດໄດ້ເຮັດແດ່ ທັງເມຍເຈົ້າໄດ້ໄປຢູ່ບໍ່? ໃຜໄດ້ ທັງລູກທັງເຕົ້າມີຢູ່ບໍ່? ຈັກແລ້ວ. ຢ່າວ່າໄດ້ເຫັດມາເຂົ້າມາຂາຍ ມາຂາຍໃຫ້ເດີ. ຢາກກິນເຫັດ ແກງເຫັດຫັ້ນນະ ເຫັດເຜາະ. ຕອນເຊົ້າກໍຕ້ອງໄປມຸງນັ້ນ ໄປຊື້ເອົາ. ອໍ ໄປຈຸດຊຸມຮະ. ຕອນເຊົ້າໄປ ສາມແຍກວົງ ໄປເລາະຊື້ລົດ ແຖວຕະຫຼາດນີ້ອາດຊິມີເນາະ. ຢູ່ວົງວຽນ ນີ້ ຕອນເຊົ້າຕ້ອງໄປແຕ່ເຊົ້າ. ໂອ້ ຕ້ອງໄປແຕ່ເຊົ້າ ຄືວ່າແຫຼະ ແມ່ນແຫຼະ. ຄືວ່າເຂົາມາສົ່ງພວກແມ່ຄ້າເດ້ ແມ່ຄ້າແຕ່ສະຫວັນ ພວກທີ່ສະມົວເຂົາມາຊື້ເດ້. ເຮົາຢາກກິນເຮົາກໍໄປຊື້ເອົາ ໂລສອງໂລກໍວ່າກັນໄປ. ແມ່ນໆໆ ເຫັດເຜາະ ນັ່ງເຫັດລູກງູກກໍອອກແລ້ວເດ້. ໂອ້ ເຫັດລູກງູກກໍອອກແລ້ວ. ອອກແລ້ວ ເຂົາມາຂາຍນະ. ຢ່າວ່າ ຫຼາຍຢ່າງນະ ພວກກົບຂຽດກໍມີ ເຂົາມາຂາຍຕອນເຊົ້າ. ກົບຂຽດ ພວກເປັດ ພວກຫຍັງເຂົາມາຂາຍ. ມື້ນີ້ວັນ ມື້ນີ້ບໍ່ຢາກມີປານໃດສິນຄ້າ. ພວກງູພວກຫຍັງມີໝົດ ເຂົາມາຂາຍ. ໂອ້ ງູກໍ ໂອ້ ຍາມນີ້ຄືວ່າແຫຼະເນາະ. ຄືວ່າເຮົາຢາກກິນເຮົາກໍຊື້ເອົາ. ເຂົາຂາຍຕາມລາຄານັ້ນແຫຼະ. ແມ່ນໆ ບໍ່ ຄິດວ່າຊຸມເຈົ້າໄດ້ແລ້ວກໍເລີຍວ່າຊິຊື້ຊ່ອຍຊຸມເຈົ້າຫັ້ນນະ. ຖ້າວ່າບໍ່ໄດ້ກໍບໍ່ເປັນຫຍັງ. ຄັນພວກເຮົາໄດ້ ໂອ້ ກໍມາກິນຢູ່ນີ້ແຫຼະ. ໂອ້ ແນວນັ້ນບໍ່? ມາຕົ້ມ ມາຕົ້ມຢູ່ນີ້. ບໍ່ ຢ່າວ່າລູກເມຍໄດ້ຫາເຫັດຮອນຫັ້ນນະ ບໍ່ໄດ້ບໍ່? ໂອ້ ລູກເມຍ ຮະ? ມີແຕ່ເພິ່ນລູກເມຍຢູ່ພຸ້ນ ເຮົາບໍ່ມີເມຍເດ້. ໂອ້ ເຈົ້ານະບໍ່ມີເມຍ. ມີແຕ່ຊ່ວງນັ້ນ ຄືນນີ້ກໍນອນນຳເພິ່ນ. ອໍ ເລີກກັນແລ້ວ. ອັນທາງຊ່າງອັນນີ້ໄດ້ຊະ ຊ່າງ ຊ່າງຍັງມີເພິ່ນນະ. ຫາກວ່າບໍ່ໄດ້ເມືອບ້ານເນາະ. ອໍ ຄົນລະບ້ານເນາະ. ແມ່ນ ບ້ານໄກວ່າຊັ້ນຊະ. ບ້ານລະບຽດ ບ່ອນທີ່ເຈົ້າໄປເບິ່ງລົດໄຖຫັ້ນເດ້. ບ້ານນາປະຊູ ແມ່ນລະບຽດ ລະບຽດນາປະຊູນະ. ນາປະຊູ. ໂດຍ ໂດຍ ຄືຊ່າງ ອັນນີ້ກໍຢູ່ໄກເນາະ ແລ້ວເຈົ້າຢູ່ໄກ. ບັດນີ້ເຈົ້າພັກຢູ່ໃສ? ບັດນີ້ເຈົ້າຢູ່ໃສ? ໂອ້ ຢູ່ແຖວນີ້ບໍ່? ແມ່ນ ອັນນີ້ໃກ້ເຮືອນອັນນີ້ຫຼັງ. ເຮືອນສາມຫຼັງຢູ່ນັ້ນ. ໃກ້ເຮືອນອາຈານ. ນີ້ບໍ່ ຂຶ້ນໂນນນີ້ບໍ່? ແມ່ນ. ໂອ້ ໃກ້ສາມແຍກນີ້ ໃກ້ສາມແຍກນີ້ເນາະ. ແມ່ນ. ໂອເຄ ຊື່ຊ່າງຫຍັງເກາະເຈົ້ານະ? ຊື່ກິ່ງ. ຊື່ກິ່ງເນາະ. ຊ່າງກິ່ງ ພີ່ນ້ອງເອີຍ. ອັນນີ້ຊ່າງຫຍັງເກາະ? ຊ່າງຫຼ່ຽມ. ຊ່າງຫຼ່ຽມເນາະ. ອັນໃດເດ້ ຊ່າງຫຍັງນະ? ລັນ. ຮະ? ລັນ ລັນ. ຊ່າງລັນ. ໂອເຄ ຮູ້ຊື່ແລ້ວພີ່ນ້ອງເອີຍ ບາດນີ້ເນາະ ເອີ້ນຊື່ກໍຊິງ່າຍບາດ. ເປັນຈັ່ງໃດ ຫິວເຂົ້າຫິວນ້ຳແລ້ວບໍ່? ກິນເຂົ້າກໍກິນໄປ. ມີແຕ່ພັກທ່ຽງກ່ອນເນາະ. ຍັງເຊົ້າດຽວໜຶ່ງ. ແມ່ນໆໆ ຍັງເຊົ້າດຽວກໍລຸຍງານຕໍ່ຕອນແລງພຸ້ນແຫຼະພີ່ນ້ອງເອີຍ. ມັນແລ້ວກັນ. ໄມ້ຫຍັງເດ້ນີ້ເນາະ? ບໍ່ໄດ້ກິນແລ້ວ ໄມ້ແດງບໍ່? ອໍ ຕົວນີ້ຊິເປັນໄມ້ແດງພີ່ນ້ອງເອີຍ. ໂອ້ ໄມ້ແດງນີ້ກໍໝັ້ນພໍແລ້ວເດ້ເນາະ. ເຂົາວ່າໄມ້ເຊືອກບໍ່? ໄມ້ເຊືອກບໍ່? ຄືຄ້າຍໆໄມ້ເຊືອກຄັບ. ເບິ່ງເນື້ອມັນກ່ອນ. ທາງປາຍນີ້ຄືຢາກນັ້ນເນາະ. ໄດ້ຢູ່ ໄດ້ຢູ່ ທາງປາຍ. ໄມ້ເຊືອກນະ. ຕົວນີ້ໄມ້ແດງບໍ່ ຕົວນີ້? ຕົວນີ້ໄມ້ແດງ ຕົວນີ້ເນາະ ຕົວນີ້. ຫຼາຍໄມ້ປະສົມ ຢ່າມັນໂອເຄຢູ່ດອກ. ໄມ້ສ່ຳນີ້ຄືວ່າໝັ້ນເຕີບຢູ່ດອກ. ກໍຄືອັນ ຖ້າວ່າມັນຮົ່ວພຸ້ນເນາະ ມັນຖືກນ້ຳຖືກຝົນແລ້ວອາດຊິດອກໄວ. ແມ່ນ. ຖ້າວ່າມັນຮົ່ວ ຄັນມັນບໍ່ຮົ່ວກໍຄືວ່າໝັ້ນເຕີບ. 2 ປີເທົ່ານັ້ນ ໄມ້ມັນຖືກນ້ຳຖືກຝົນແປັບດຽວຫ້າວ. ໄມ້ແກ່ນໆກໍຢາກຫ້າວຍ້ອນແຫຼະ. ເຮົາຕ້ອງ ແມ່ນ ໆ ຜ່າພວກກັນປວກກັນຫຍັງຢ່າ ແມ່ນໆ. ມີແຕ່ຢາ ເອົາຢາກັນປວກໃຫ້ເພິ່ນໂລດ. ຢາກັນປວກ ເອົາເຮືອນ ເຮືອນນີ້ບໍ່ເປັນຫຍັງ ແມງມອດ ມີແຕ່ມອດ ກິນນະ. ແມ່ນ. ມີຢາກັນແມງມອດກໍມີ ເຂົາມາຂາຍຊຸມື້ນີ້. ສັ່ງນຳອອນລາຍຫຍັງ. ໂອ້ ແລ້ວຖ້າມັນບໍ່ກິນເລີຍບັດນີ້ ເຫັນບໍ່? ໂອເຄ ງຽບເລີຍ. ອໍ ເອົາ ພີ່ນ້ອງເອີຍ ຍຸກສຸດທ້າຍແລ້ວວ່າເນາະ. ແມ່ນ ມວຍຍຸກສຸດທ້າຍ ຍຸກສຸດທ້າຍກ່ອນກິນເຂົ້າແລ້ວວ່າ ກົບອັນນີ້ກ່ອນແລ້ວວ່າ ກົບເສົາໃຫ້ມັນແລ້ວກ່ອນເສົາໜຶ່ງເນາະ. ເອົາ ໂອ້ ຕຽມໄມ້ຈິ້ມແຂ້ວບໍ່? ໄມ້ຈິ້ມແຂ້ວ. ໂອ້ ສູ້ຊີວິດແຮງເລີຍກົບຕົວນີ້ ເຮືອນແລ້ວຫຼາຍຫຼັງແລ້ວລາວວ່າ. ໂອ້ ມາແລ້ວສອງຄົນນ້ອຍນະ ມາແຕ່ໃສ ມາແຕ່ໃສ ຮະ ມັນແດດ ເຂົ້າມາໄວ ເຂົ້າມາ ເຂົ້າມາ ມັນແດດ ມັນແດດ. ກິນແຂ້ວແລ້ວພີ່ນ້ອງ ຄາແຂ້ວ. ເຮົາສະກັດອອກແລ້ວ ສັບອອກແລ້ວບັດນີ້. ມັນລະວະ. ໄດ້ໜ້າໜຶ່ງແລ້ວບໍ່? ສອງໜ້າແລ້ວ ໄດ້ໜ້າໜຶ່ງແລ້ວພີ່ນ້ອງເອີຍ. ຕົ້ມຕີນເບື້ອງ ເອົາໄມ້ຄືຜ່ອຍເນາະ. ກັບກັນແຮງເລີຍເນາະ. ຄົນຕີໄວ້ຕອກຕະປູຈັ່ງໄດ້. ຖ້າໄມ້ນະມັນໄປເລີຍເນາະ. ຫັນມາທາງນີ້ ສະບາຍດີເດີເດີ ສະບາຍດີຍາມທ່ຽງໆ. ໂດຍ ມື້ນີ້ເຮັດກິນຫຍັງເນາະ ໃຫ້ຊ່າງມື້ນີ້? ແກງໜໍ່ໄມ້ ແກງໜໍ່ໄມ້. ໂອ້ ມີໃຊ້ໜໍ່ໄມ້ອັນນີ້ບໍ່? ເບິ່ງ ໄປຫາຕອນໃດໜໍ່ໄມ້ນີ້ຮະ? ໄປຫາມື້ເຊົ້ານີ້ແຫຼະ. ໂອ້ ແລ້ວກໍເລີຍໄປຫາໜໍ່ໄມ້ເລີຍ. ໂອ້ ໄປຫາເຫັດ ໄປຫາໜໍ່ໄມ້ເລີຍວ່າຊັ້ນ. ໂດຍ ໂອ້ ໄດ້ຫຼາຍເຕີບແລ້ວ ກໍໄດ້ແກງໝໍ້ໜຶ່ງ ໄດ້ໝໍ້ແກງໜຶ່ງ ພີ່ນ້ອງເອີຍເນາະ. ໄດ້ເຫັດຫຍັງເກາະ? ນີ້ເຫັດ ໃສໆ ເຫັດພຽງ ເຫັດຂາວ ແລ້ວກໍເຫັດດິນ ເຫັດ ໂອ້ ເຫັດເຜິ້ງ. ເຫັດດິນບໍ່ນີ້? ແມ່ນ. ນີ້ພີ່ນ້ອງ ໄດ້ແລ້ວ ໄດ້ເຫັດ ລວກແກງມັນຕ່າງຫາກບໍ່ ຫຼືວ່າຈັ່ງໃດ? ມັນບໍ່ມີອັນເຫັດ ບໍ່ມີອັນຜັກອີ່ຕູ່ເນາະ. ໂດຍ. ໂອ້ ມີຜັກອີ່ຕູ່ມັນກໍຫອມເຂົ້າກັນແລ້ວແຫຼະ. ນີ້ກໍຊິໄດ້ກິນແລ້ວ ຜັກອີ່ຕູ່ສອງສາມວັນກໍໄດ້ກິນແລ້ວ. ໂອເຄ ສອງສາມວັນ ຫວານມັນອອກ. ສະບາຍດີ ສະບາຍດີ ສະບາຍດີ. ອ້າຍນ້ອຍສະບາຍດີ. ໂອ້ ຮູ້ຈັກແລ້ວບາດນີ້ ອ້າຍນ້ອຍສະບາຍດີພີ່ນ້ອງເອີຍ. ບາດນີ້ ເອົາ ສະບາຍດີຄືກັນ. ເລີ່ມຈຳເທື່ອລະນ້ອຍລະນ້ອຍແລ້ວພີ່ນ້ອງເອີຍ ບາດນີ້. ເພິ່ນຄິດໄດ້ວ່າ ອ້າຍນ້ອຍ ເພິ່ນໄດ້ ອ້າຍນ້ອຍສະບາຍດີ ຮູ້ຈັກຊື່ຄົນແລ້ວພີ່ນ້ອງເອີຍ. ບາດນີ້ເລີ່ມແລ້ວ ຢູ່ໄປນານໆກໍເອົາແລ້ວພີ່ນ້ອງເອີຍ ເລີ່ມຈຳຊື່ໄດ້ແລ້ວ. ມັນທ່ຽງແລ້ວບໍ່ນີ້? ຄືຫຍັງ? ທ່ຽງແລ້ວບໍ່? ລາວວ່າມັນທ່ຽງ ທ່ຽງແລ້ວຕອນນີ້. ໂອ້ ຊ່າງຫິວເຂົ້າແລ້ວ ຊ່າງຍັງບໍ່ໄດ້ລົງໄປຊື້ຢານາງເລີຍ. 12 ໂມງແລ້ວຕອນນີ້. ໂອເຄ ເຮັດກິນດ່ວນເລີຍບາດນີ້. ກິນໃຫ້ທາງຊ່າງ ຢ່າແລະ ໃຫ້ຊ່າງເພິ່ນອັນນັ້ນກ່ອນ ກິນຮາກໄມ້ຊຽງໝ້ຽງກ່ອນມື້ນີ້. ຮາກໄມ້ຊຽງໝ້ຽງກໍຄືແບບວ່າ ພາອັນຊຽງໝ້ຽງເພິ່ນພາອັນພະຍາໄປຕະກີ້ນະ ຈົນເລາະຈົນຄ່ຳ ກິນເຂົ້າບໍ່ແຊບ. ສຸດທ້າຍແບບວ່າ ຈົນຄ່ຳຈະໄດ້ກິນເຂົ້າ ຫ້ວຍ ມັນບໍ່ແຊບກໍຂວງພຸ້ນເນາະ. ແມ່ນ ຈົນທ່ຽງ ຈົນ ຢານາງກໍຫ່ຽວໝົດ. ເຮີ ໃຊ້ໄດ້ຢູ່ບໍ່? ໄດ້ຢູ່ຕິ? ບໍ່ໄດ້ບໍ່? ໄປຊື້ໃໝ່ຊະ ມີແຕ່ເຂົ້າຕະຫຼາດໃໝ່. ໄປຊື້ ເພິ່ນຍັງໄປມອບເງິນໃຫ້ຊ່າງ. ໂອ້ ມອບເງິນໃຫ້ຊ່າງກ່ອນເນາະ. ໂອເຄ ມາຄົນນ້ອຍມາ ມາແຕ່ໃສນະຄົນນ້ອຍ ມາໄວໆ ຂຶ້ນມາ ຂຶ້ນມາ ປຽກເບິດແລ້ວຫັ້ນ. ໄປອາບນ້ຳບໍ່? ມາໄວໆ ສະບາຍດີ ມາ ສະບາຍດີ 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 ລະວັງຕົກເດີ. ໄປອາບນ້ຳ ໄປອາບນ້ຳລູກ ໄປໂທ້ ໄປຫຼິ້ນຂີ້ຕົມມາແຕ່ໃສອັນນີ້ ໄປຫຼິ້ນຂີ້ຕົມມາແຕ່ເຈໄດ້ ອາບນ້ຳ. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ມື້ນີ້ກະທາງຊ່າງເພິ່ນກະເລັ່ງມືໃຫ້ທາງອ້າຍແກ້ວເພິ່ນຢູ່ເນາະ ພີ່ນ້ອງເນາະ. ຊ່າງເພິ່ນກະ ໂອ້ ເບິ່ງກະສະຖານະການເພິ່ນກະຄືວ່າໄດ້ການຢູ່ເດ້ເນາະ ພີ່ນ້ອງເນາະ. ພຸ້ນແຫຼະ ຖ້າເບິ່ງຕິດຕາມນຳກັນເນາະ ພີ່ນ້ອງ ຍັງບໍ່ໄດ້ຟັນທຸງວ່າຊ່າງເພິ່ນຊິເປັນຈັ່ງໃດເນາະ ກະເບິ່ງຕາມສະຖານະການຫັ້ນແຫຼະ ພີ່ນ້ອງເນາະ. ກະຄືມື້ນີ້ເພິ່ນມາເຮັດກະໄວພໍສົມຄວນຢູ່ເດ້ ພີ່ນ້ອງເນາະ. ກົບໄມ້ກົບເສົາວ່າຊັ້ນໆເນາະ. ແລ້ວກະນີ້ແຫຼະ ທາງອັນເອື້ອຍວັນເພິ່ນກຳລັງເຮັດກິນໃຫ້ທາງຊ່າງເພິ່ນຢູ່ເນາະ ພີ່ນ້ອງເນາະ. ຫວ່າງກີ້ນີ້ເພິ່ນບໍ່ວ່າງ ເພິ່ນໄປຮັບເອົາເງິນທາງບ່າວຫຼ້າເພິ່ນເນາະ ບ່າວຫຼ້າເພິ່ນມີຂ່າວດີມາສົ່ງໃຫ້ທາງຄອບຄົວອ້າຍແກ້ວເນາະ ກໍເລີຍແບບວ່າຍັງຄາຄຸຍກັນຢູ່ວ່າຊັ້ນຊະເນາະ. ກໍເລີຍທາງຊ່າງເພິ່ນຕອນນີ້ກຳລັງຊິກິນເຂົ້າ ທາງເອື້ອຍວັນເພິ່ນກຳລັງຊິແກງອັນໜໍ່ໄມ້ໃຫ້ກິນວ່າຊັ້ນຊະເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ກະພຸ້ນແຫຼະ ຖ້າຕອນທ່ຽງ ຕອນທ່ຽງຖ້າວ່າເພິ່ນໄດ້ ຂອງຢູ່ຂອງກິນແລ້ວກໍພາເພິ່ນກິນ ແລ້ວກໍຊິລຸຍງານຕໍ່ຕອນແລງວ່າຊັ້ນຊະເນາະ ພີ່ນ້ອງເນາະ. ໂອເຄ ໂອເຄຊະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.